ກິນກ້ອຍຊີ້ນງົວດິບສົດໆເນາະ. ກິນກ້ອຍຊີ້ນກັບເຂົ້າໜຽວຮ້ອນໆເນາະ ແລ້ວກະມີນ້ຳຕົ້ມ ແລ້ວກະມີຜັກກັບ ຜັກກັບກະມີຜັກຄາວທອງ ໝາກແຕງ ໝາກເຂືອ ໝາກເຜັດ ແລ້ວກະຜັກກາດຄິວເນາະ. ມາເດີພີ່ນ້ອງ ມາກິນນຳກັນເນາະ. ກ້ອຍຊີ້ນສົດໆ ພີ່ນ້ອງ. ຜັກຄາວທອງພີ່ນ້ອງ ຜັກຄາວທອງ ໃຜແດ່ມັກກິນຜັກຄາວທອງເນາະ. ແຊບຫຼາຍພີ່ນ້ອງ ລົດຊາດຂົມອຳລຳ. ເປັນໃຜແດ່ມັກກິນອາຫານແບບນີ້ພີ່ນ້ອງ? ຈາກທີ່ຮັບຊົມແລ້ວເນາະ ກົດຕິດຕາມ ຫຼືວ່າກົດ Subscribe ໃຫ້ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບຄັ້ງຕໍ່ໄປເນາະ. ຂໍຂອບໃຈ. ສະບາຍດີ.